ຫຼັງຈາກມະນຸດຖ້ຳເນາະ ໄດ້ອອກມາຂໍໂທດແລ້ວນະພີ່ນ້ອງ ແຕ່ວ່າກໍຍັງບໍ່ແລ້ວພີ່ນ້ອງ ຍັງມີຄົນອອກມາເວົ້າເພີ່ມເຕີມເນາະ ທີ່ລາວໄປຕາມດ່າເຂົາ ໄປຄອມເມັນດ່າເຂົາ ຜູ້ໃດກໍຢ່າທີ່ເວົ້າເລື່ອງປະເທດໄທເນາະ ລາວກໍຊິໄປຕາມເນາະ. ຄົນກຸ່ມນີ້ເຂົາກໍອອກມາເວົ້າວ່າ ນີ້ມະນຸດຖ້ຳຄົນນີ້ ຫຼືວ່າລຸງຄົນນີ້ໄປຕາມເວົ້າຕາມວ່າເຂົາຕະຫຼອດຢູ່ ບໍ່ວ່າຊິເປັນຄົນໄທຄົນລາວກໍແລ້ວແຕ່ ລາວໄປຕາມຄອມເມັນເນາະ ຮາວີຄົນອື່ນຢູ່ຕະຫຼອດເນາະ. ເພາະສະນັ້ນແລ້ວເນາະ ອິນຟູກຸ່ມນີ້ເຂົາກໍອອກມາເວົ້າເພີ່ມເຕີມເນາະ ກໍມີຫຼາຍຊ່ອງນັ້ນແຫຼະ ແອດມິນກໍຂໍເວົ້າແຕ່ຊ່ອງທີ່ບໍ່ທັນໄດ້ດັງຫຼາຍ ກໍຊ່ອງ BC Channel ຫຼືວ່າຊ່ອງອື່ນໆ ເຂົາກໍພໍ້ແບບດຽວກັບແອດມິນເນາະ ຖືຄືກັນກັບແອດມິນ. ໄປເບິ່ງເພີ່ມເຕີມວ່າເຂົາວ່າຈັ່ງໃດ. ໃນທີ່ສຸດຂ້ອຍກໍໄດ້ເຫັນພາບພາບນີ້ຊະເຈົ້າ. ເຖົ້າປານນີ້ຍັງຮູ້ເທົ່າບໍ່ເຖິງການ. ເຈົ້າຫຼິ້ນຜິດຄົນແລ້ວ ເຈົ້າຫຼິ້ນສື່ໄທຫັ້ນ ເຈົ້າຫຼິ້ນຜິດຄົນແລ້ວເນາະ. ເຈົ້າບໍ່ມັກປະເທດໄທມາແຕ່ໃດມາແລ້ວ. ຂ້ອຍກໍບໍ່ຮູ້ດອກວ່າເຈົ້ານະເຊື້ອສາຍອີ່ຫຍັງ ແຕ່ທີ່ແນ່ໆ ເຈົ້າບໍ່ແມ່ນລາວແທ້ 100%. ເພາະວ່າຄົນແຮງງານລາວມາເຮັດວຽກຢູ່ໄທ ເຈົ້າໄລ່ດ່າທຸກຄົນ. ຂ້ອຍເຊື່ອວ່າບໍ່ມີແຕ່ຂ້ອຍທີ່ໂດນເຈົ້າດ່າ. ທຸກຄົນທີ່ຫຼິ້ນຄລິບຂ້ອຍເຫັນເຂົາເອົາເຈົ້າມາຫ້ອຍທຸກຄົນ. ຂ້ອຍກໍຄິດວ່າຂ້ອຍໂດນຜູ້ດຽວ. ແລກໆຂ້ອຍກໍເສຍໃຈ ຮູ້ສຶກວ່າກູເຮັດອີ່ຫຍັງຜິດຫວາ ກູຄືໂດນດ່າ. ສຳລັບມະນຸດຖ້ຳລາວແດງຄົນນີ້ ຄົນທີ່ກຳລັງເປັນກະແສຢູ່ເນີ້ຍ ຄົນທີ່ເຂົ້າໄປແຊະກູ້ໄພໄທ ຫາວ່າເຂົາສະເໜີໜ້າ ຄົນຄົນນີ້ເຂົາໄປຄອມເມັນໃນເພຈຄຣີເອເຕີລາວ ຫຼືໃຄກໍແລ້ວແຕ່ທີ່ພູດເຖິງປະເທດໄທ ແທບທຸກຄົນໂດນແກໄປຄອມເມັນວ່າເສຍຫາຍທັງສິ້ນ ແມ້ແຕ່ຜົມກໍໂດນ. ນັ້ນແຫຼະພີ່ນ້ອງ ຄືຫຼັກຖານຢືນຢັນວ່າສິ່ງທີ່ລາວຂໍໂທດເນາະ ກັບເລື່ອງທີ່ໃນອະດີດ ມັນບໍ່ແມ່ນວ່າການເຮັດຜິດເທື່ອນີ້ເທື່ອດຽວແລ້ວກໍອອກມາຂໍໂທດ ແຕ່ວ່າມັນເບິ່ງພຶດຕິກຳຍ້ອນຫຼັງແລ້ວ ມັນບໍ່ແມ່ນພີ່ນ້ອງ ມັນເກີດຈາກອຸດົມການທີ່ຢູ່ໃນພາຍໃນລ້ວນໆເລີຍ ບວກກັບລາວບໍ່ແມ່ນວ່າຄົນທົ່ວໄປ ລາວເປັນຮອງນາຍບ້ານພ້ອມ ຄົນທີ່ຊິມາເປັນຮອງນາຍບ້ານນີ້ ແລ້ວກະມີແນວຄິດແບບນີ້ນີ້ ແລ້ວກະໄປດ່າຄົນທົ່ວໄປແບບຈັ່ງຊີ້ນີ້ ມັນກະໝາຍເຖິງຫຍັງພີ່ນ້ອງ? ມັນກະຈັ່ງຊັ້ນແຫຼະ ເວົ້າຫຼາຍກະຊິຜິດໃຈເພິ່ນອີກເນາະພີ່ນ້ອງ ເຖິງແມ່ນວ່າບໍ່ໄດ້ມີແນວຄິດຄືເກົ່າແລ້ວເນາະ ເພາະວ່າຫຍັງ ຜູ້ນຳລາວ ຫຼືອີ່ຫຍັງກໍແລ້ວແຕ່ ຜູ້ທີ່ມີອຳນາດນີ້ ເຂົາກໍບໍ່ໄດ້ຄິດເລື່ອງໃນອະດີດແລ້ວເນາະ ອາດຊິເບົາບາງລົງໄປແລ້ວ ເນື່ອງຈາກວ່າມີການເຮັດທຸລະກິດ ເຮັດອີ່ຫຍັງກັບຕ່າງຊາດຫຼາຍຂຶ້ນ ກັບປະເທດອ້ອມຂ້າງຫຼາຍຂຶ້ນ ກໍຊິຄິດແບບເກົ່າບໍ່ໄດ້ແລ້ວ ແຕ່ວ່າເນາະ ສິ່ງທີ່ມັນເກີດຂຶ້ນນີ້ຄືແນວຄວາມຄິດທີ່ຖືກປູກຝັງເນາະ ບໍ່ວ່າຊິເປັນອີ່ຫຍັງກໍແລ້ວແຕ່ທີ່ມັນຊຶມຊັບມາຫຼາຍສິບປີເນາະ ມັນເຮັດໃຫ້ຄົນເຫຼົ່ານີ້ຈົດຈຳເນາະພີ່ນ້ອງ ຈົດຈຳແລ້ວ ຄວາມຄິດເຫຼົ່ານີ້ມັນເອົາມາໃຊ້ກັບປັດຈຸບັນບໍ່ໄດ້ເນາະ ເພາະວ່າອຸດົມການບາງຢ່າງເນາະ ທາງດ້ານການເມືອງນີ້ ບາງເທື່ອນີ້ມັນໃຊ້ໄດ້ກັບສະເພາະຊ່ວງທີ່ເກີດສົງຄາມ ຫຼືເກີດອີ່ຫຍັງກໍແລ້ວແຕ່ ເຮົາຕ້ອງປົກປ້ອງດິນແດນ ປົກປ້ອງຄົນທີ່ຄິດບໍ່ດີອີ່ຫຍັງກໍແລ້ວແຕ່ ຕາມທີ່ຄວາມຄິດຂອງລາວນັ້ນແຫຼະ ແອດມິນກໍຊິພໍເຂົ້າໃຈລາວຢູ່ດອກ ຄວາມຄິດຂອງລາວທີ່ລາວອອກມາເວົ້ານະ ໃຜເວົ້າອີ່ຫຍັງທີ່ແບບມັນແຕກຕ່າງຈາກຄວາມເປັນຊາດນີ້ ຕາມແນວຄິດຂອງລາວຫັ້ນແຫຼະ ສ້າງຄວາມແຕກແຍກ ສ້າງຄວາມວຸ່ນວາຍໃຫ້ສັງຄົມ ອີ່ຫຍັງນີ້ແຫຼະ ນີ້ຄືຄວາມຄິດທີ່ເຂົາເຈົ້າຈົດຈຳມາແບບນີ້ ແຕ່ວ່າຄວາມຈິງເນາະ ມະນຸດເນີ້ຍມັນເປັນສັດສັງຄົມແມ່ນຫຼືບໍ່? ແມ່ນເນາະ ເຮົາຊິມາຫ້າມຄວາມຄິດຄົນ ຜູ້ໃດຄິດຕ່າງຄິດຫຍັງ ມັນເປັນຄວາມແຕກແຍກ ເປັນຄວາມວຸ່ນວາຍ ເປັນຄວາມອີ່ຫຍັງກໍແລ້ວແຕ່ ບາງຄົນກໍວ່າດ້ອຍຄ່າປະເທດຕົວເອງເນາະ ແຕ່ວ່າລອງຍ້ອນຄິດເບິ່ງຄັກໆ ສັງຄົມມະນຸດເນາະ ມະນຸດເປັນສັດສັງຄົມເນາະ ມະນຸດກຸ່ມໜຶ່ງເສຍຜົນປະໂຫຍດ ມະນຸດກຸ່ມໜຶ່ງມັນກໍຕ້ອງໄດ້ຜົນປະໂຫຍດ ແລ້ວມັນກໍຕ້ອງມີການຂັດແຍ່ງກັນ ແມ້ແຕ່ຄອບຄົວເຮົາເອງ ແມ່ນບໍ່ລະ? ເຮົາກໍຍັງມີຜົນຂັດແຍ່ງກັນເລີຍ ແມ່ນບໍ່ລະ? ພໍ່ແມ່ຮັກຂ້ອຍຫຼາຍ ນັ້ນນີ້ ຂະໜາດທຳຫົວກັນອອກມາກໍຍັງຜິດກັນ ບໍ່ຖືກກັນ ແບ່ງມໍລະດົກກັນບໍ່ໄດ້ ນີ້ຄືມັນເປັນປົກກະຕິ ເປັນທຳມະດາເນາະ ຂອງສັງຄົມມະນຸດ ສິ່ງທີ່ເຮັດໄດ້ຄືແນວໃດ? ເຮັດຈັ່ງໃດໃຫ້ມັນບາລານກັນ ບໍ່ໃຫ້ມັນມີຜົນຂັດແຍ່ງກັນ ເຖິງແມ່ນວ່າເຮົາຊິໃຊ້ກົດໝາຍເນາະ ບໍ່ໃຫ້ຄົນເວົ້າ ແຕ່ວ່າໃນພາຍໃນຂອງພວກເຈົ້າຫ້າມໄດ້ບໍ່? ຢ່າງເຊັ່ນວ່າ ຜູ້ທີ່ມີອຳນາດ ເຂົາມີອຳນາດຫຼາຍເກີນໄປ ເຂົາກະໃຊ້ອຳນາດໃນແນວທາງບໍ່ຖືກຕ້ອງ ແລະ ໃຊ້ອຳນາດໃນແນວທາງທີ່ມັນເຮັດໃຫ້ຕົວເອງເກີດຜົນປະໂຫຍດຫຼາຍກວ່າໝູ່ ເພາະວ່າຕົວເອງມີອຳນາດຫຼາຍກວ່າໝູ່ ມີເງິນ ມີຫຍັງກໍແລ້ວແຕ່ເນາະ ແລ້ວກະສຸດທ້າຍແລ້ວຜູ້ທີ່ເປັນປະຊາຊົນໄດ້ເສຍຜົນປະໂຫຍດ ບາງທີກໍໄປເອົາດິນດອນຕອນຫຍ້າເຂົາໄປຂາຍໃຫ້ຕ່າງຊາດ ເຮັດໃຫ້ຄວາມຄຽດແຄ້ນຂຶ້ນລະຫວ່າງລັດກັບປະຊາຊົນ ນີ້ຄືຄວາມແຕກແຍກຢ່າງແທ້ຈິງທີ່ມັນເກີດຂຶ້ນເອງໂດຍອັດຕະໂນມັດນະ ແອດມິນກໍບອກແລ້ວວ່າສັງຄົມມະນຸດເປັນສັດສັງຄົມ ສິ່ງທີ່ເຮັດໃຫ້ມັນສະຫງົບສຸກຢ່າງແທ້ຈິງຄືຄວາມຍຸຕິທຳເນາະ, ຄວາມຍຸຕິທຳ, ຄວາມທີ່ເຮັດຈັ່ງໃດໃຫ້ມັນລົງໂຕກັນ, ແບ່ງຜົນປະໂຫຍດໃຫ້ມັນລົງໂຕກັນ, ບໍ່ໃຫ້ອີກຝ່າຍໜຶ່ງເສຍຜົນປະໂຫຍດ, ອີກຝ່າຍໜຶ່ງໄດ້ຜົນປະໂຫຍດເນາະ, ມີອຳນາດຫຼາຍກວ່າ, ມີເງິນຫຼາຍກວ່າ ກໍໄດ້ຜົນປະໂຫຍດຫຼາຍກວ່າ. ນີ້ຄືສິ່ງທີ່ເຮັດໃຫ້ມັນສ້າງຄວາມແຕກແຍກ, ສ້າງຄວາມປັ່ນປ່ວນຢ່າງແທ້ຈິງ. ແຕ່ສຳລັບເລື່ອງອື່ນໆ ທີ່ມີຄົນທີ່ເຂົາຜິດຜົນປະໂຫຍດທາງດ້ານເສດຖະກິດ, ທາງດ້ານການເມືອງຫຍັງກໍແລ້ວແຕ່, ມັນເປັນປາຍເຫດ. ຕົ້ນເຫດກໍຄືຜູ້ທີ່ບໍລິຫານນະ ຊິວາງແນວທາງແນວໃດ, ຜູ້ທີ່ບໍລິຫານ, ຜູ້ທີ່ເປັນຜູ້ນຳ ຊິເຮັດແນວໃດໃຫ້ມັນເກີດຜົນຂັດແຍ່ງນີ້ໜ້ອຍທີ່ສຸດ ດ້ວຍໂຕຂອງຜູ້ນຳເອງ. ຢ່າໄປຂັດຂວາງການເວົ້າ. ການຂັດຂວາງການເວົ້າກໍຄືສ້າງຄວາມແຕກແຍກໃນເຊີງຊົນຊັ້ນ. ຈັ່ງໃດຈະວ່າໃນເຊີງຊົນຊັ້ນ, ເຈົ້າມີອຳນາດ, ຂ້ອຍບໍ່ມີອຳນາດ, ເຈົ້າຂົ່ມເຫງຂ້ອຍ, ເຈົ້າມີເງິນ, ເຈົ້າມີກົດໝາຍໃນມື, ຂ້ອຍເວົ້າບໍ່ໄດ້, ຂ້ອຍເສຍໄຮ່ເສຍນາ, ຂ້ອຍບໍ່ມີເສັ້ນມີສາຍ, ຂ້ອຍຂາຍໄຮ່ຂາຍນາ ເພື່ອຊິໃຫ້ລູກຮຽນຈົບ, ເພື່ອຊິໄດ້ບັນຈຸກໍບໍ່ໄດ້ນະ. ນີ້ແຫຼະຄືຄວາມປັ່ນປ່ວນ, ຄວາມແຕກແຍກລະຫວ່າງປະຊາຊົນກັບລັດ, ລະຫວ່າງຊົນຊັ້ນຜູ້ທີ່ມີອຳນາດກັບຊົນຊັ້ນຄົນທົ່ວໄປ. ມັນມີຄວາມເຫຼື່ອມລ້ຳ. ເພາະວ່າທາງການເມືອງ ທາງເສດຖະກິດກໍອັນດຽວກັນພີ່ນ້ອງ. ແລ້ວກໍຈຶ່ງເຮັດໃຫ້ຄົນກຸ່ມໜຶ່ງ ຢ່າງເຊັ່ນວ່າມະນຸດຖ້ຳຄົນນີ້ ເມື່ອວ່າຕົວເອງໄດ້ອຳນາດມາແລ້ວ ໄດ້ຍົດຕຳແໜ່ງ ຢ່າງເຊັ່ນວ່າໄດ້ເປັນຮອງນາຍບ້ານຄືຈັ່ງຊີ້ເນຍ ເຂົາກໍຈະຄິດວ່າເຂົາຮັກຊາດ ເຂົາຕ້ອງປົກປ້ອງ. ໃຜເວົ້າທີ່ມັນເຮັດໃຫ້ປະເທດຂອງຕົວເອງນີ້ຖືກດ້ອຍລົງໄປ, ທີ່ຈິງບໍ່ມີໃຜຢາກໄປດ້ອຍຄ່າປະເທດເລີຍ, ພຽງແຕ່ວ່າເຂົາເວົ້າຄວາມຈິງທີ່ສິ່ງທີ່ມັນເບິ່ງດ້ອຍໆນະ ມັນເກີດໂດຍໂຕຂອງມັນເອງຢູ່ແລ້ວ. ຢ່າງເຊັ່ນວ່າ ກູ້ໄພຕ້ອງໄດ້ເຊີນ ແລະມີຄົນມາເວົ້າກັບວ່າເຂົາດ້ອຍຄ່າ, ໃຫ້ພວກເຈົ້າຍ້ອນເບິ່ງຄັກໆວ່າ ຖ້າມີຄົນໄປເວົ້າດ້ອຍຄ່າ ແຕ່ວ່າທາງພາກລັດເຂົາມີປະສິດທິພາບ ມີຄວາມສາມາດໄປກຳຈັດພວກນາຍທຶນຈີນທີ່ມັນສັ່ງໃຫ້ຄົນເຂົ້າໄປຂຸດຄົ້ນນີ້ມາລົງໂທດ ແລ້ວກໍຄົນທີ່ເຂົາໄປເວົ້າເລື່ອງລົບໆແລ້ວ ມັນຊິເກີດຜົນບໍ່? ມັນບໍ່ເກີດຜົນແນ່ນອນເນາະ. ເພາະສະນັ້ນແລ້ວ ຄົນທີ່ຊິມາດ້ອຍຄ່າຊິໄດ້ຫຼືບໍ່ໄດ້ ບໍ່ໄດ້ເປັນຍ້ອນຂີ້ປາກຂອງຄົນ, ຂຶ້ນກັບໂຕເຮົາເອງ, ມັນຂຶ້ນກັບໂຕຂອງຜູ້ບໍລິຫານ ຂອງຜູ້ນຳເອງເນາະ. ຈຶ່ງເຮັດໃຫ້ຄົນກຸ່ມນີ້ ມະນຸດຖ້ຳຄົນກຸ່ມນີ້ເນຍ ຄິດແບບນັ້ນເນາະ ວ່າມີຄົນມາດ້ອຍຄ່າ ມີຄົນມາປຽບທຽບເນາະ ໃນສິ່ງທີ່ປະເທດເຮົາບໍ່ມີ. ບໍ່ວ່າຊິເປັນມະນຸດຖ້ຳ ແລະຄົນທົ່ວໄປກໍຄືກັນ ກໍຄິດແບບນີ້ຄືກັນເນາະ. ແຕ່ທີ່ວ່າຊິຄິດຕົ້ນເຫດວ່າໃຜດ້ອຍຄ່າຕົວເອງ, ໃຜເຮັດໃຫ້ສັງຄົມແຕກແຍກ, ໃຜເຮັດໃຫ້ສັງຄົມເສື່ອມເສຍ, ບໍ່ຄິດເບິ່ງຕົ້ນເຫດ ມັນຄືຕົ້ນເຫດມັນຄືອີ່ຫຍັງລະ ຈຶ່ງເຮັດໃຫ້ມັນເກີດເລື່ອງແບບນີ້? ຊິໄປຄວບຄຸມຝູງຊົນ, ຊິໄປຄວບຄຸມປາກຂອງຄົນ, ມັນຄວບຄຸມໄດ້ບໍ່? ຜູ້ທີ່ເຂົາເສຍຜົນປະໂຫຍດ, ເຂົາເບິ່ງເຫຼື່ອມລ້ຳ, ເຂົາເບິ່ງບໍ່ມີຄວາມເທົ່າທຽມ, ເຂົາກໍຢາກອອກມາເວົ້າ. ແລ້ວມັນເວົ້າແລ້ວແມ່ນຄວາມເຂົາ, ສັງຄົມທົ່ວໄປກໍຮັບຮູ້ດີເນາະ. ແຕ່ວ່າພວກທີ່ ໂອ້ຍ ອອກມາຕໍ່ຕ້ານຄົນທີ່ເວົ້ານີ້ ສ້າງຄວາມປັ່ນປ່ວນ, ສ້າງຄວາມແຕກແຍກ, ມັນເວົ້າບໍ່ແມ່ນ. ມັນບໍ່ໄດ້ຂຶ້ນກັບຂີ້ປາກຂອງພວກເຈົ້າເນາະ, ມັນຂຶ້ນກັບຜູ້ນຳຂອງພວກເຈົ້າເອງເນາະ. ໃຫ້ພວກເຈົ້າຈື່ໄວ້ແຄ່ນີ້ແຫຼະ.